ໃນຮອບ 3-4 ປີ ພີ່ນ້ອງເອີຍ ບໍ່ໄດ້ຫາບກ້າແບບນີ້ເນາະ. ໂອ້ ຂອງກິນບໍ່ກິນມັນເນົ່ານີ້ດີໄດ໋ນີ້ ພີ່ນ້ອງເອີຍ. ຂອງເກົ່າບໍ່ເລົ່າມັນລືມ ເພິ່ນວ່າເນາະ. ໂທ້ ເນາະ ບັນຍາກາດຕອນແລງໆ ພີ່ນ້ອງເອີຍ ອາກາດດີໆ ແດດອ່ອນໆ ເນາະ. ສ້ອມໄຮ່ສ້ອມນາເດີພີ່ນ້ອງເດີເນາະ. ສອງເຮົາຕັ້ງແຕ່ເຍົາໄວ ຂີ່ຫຼັງຄວາຍເລາະໄປຫົວນາ. ໂອ້ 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 ວ້າ. ອໍ ໂທ້ ບໍ່ໄດ້ຫາບກ້າແຕ່ດົນ. ໃນຮອບ 3-4 ປີ ພີ່ນ້ອງເອີຍ ບໍ່ໄດ້ຫາບກ້າແບບນີ້ເນາະ. ໂອ້ ຂອງກິນບໍ່ກິນມັນເນົ່ານີ້ດີໄດ໋ນີ້ ພີ່ນ້ອງເອີຍ. ຂອງເກົ່າບໍ່ເລົ່າມັນລືມ ເພິ່ນວ່າເນາະ. ໂອ້ ໂທ້ ໂທ້ ລັກທຸເລ ພີ່ນ້ອງເອີຍ. ໂທ້ ໂທ້ ເນາະ ບັນຍາກາດຕອນແລງໆ ພີ່ນ້ອງເອີຍ ອາກາດດີໆ ແດດອ່ອນໆ ເນາະ. ສ້ອມໄຮ່ສ້ອມນາເດີພີ່ນ້ອງເດີເນາະ. ສອງເຮົາຕັ້ງແຕ່ເຍົາໄວ ຂີ່ຫຼັງຄວາຍເລາະໄປຫົວນາ. ໂອ້ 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 ປາດໂທ້ ໂອ້ ອາຍ ໂອ້ ໂທ້ ພີ່ນ້ອງເອີຍ ໂອ້ຍເນາະ ທຸລັກທຸເລອີ່ຫຼີນີ້ ຕາຍຄັກບາດນີ້. ໂອ້ ໂອ້ຍ ຈັ່ງພໍແຫຼະພີ່ນ້ອງເອີຍ ເພິ່ນຈັ່ງບໍ່ຢາກເຮັດໄຮ່ເຮັດນານີ້ເນາະ. ໂອ້ ພະລາດຄັນໄຮ່ຄັນນາ ລົ້ມຮຸກລົ້ມພາບບາດນີ້ ເອີຍ ໂອ້ໂທ້ ຈ້າງຢາຍຢູ່ມັດກ້າບາດນີ້. ໂອ້ຍເນາະ ພີ່ນ້ອງເນາະ. ເອົາ ມາເດີ ມາເດີ ດຳນາ ມາດຳນາ. ເຮັດນາບໍ່ແລ້ວພີ່ນ້ອງເອີຍ. ນີ້ແຫຼະເພິ່ນວ່າເຮັດແລ້ວບໍ່ແລ້ວເນາະ. ເຮັດແລ້ວຄືຊິແລ້ວ ແຕ່ບໍ່ແລ້ວ. ໂທ້ ເຜື່ອເບິດມັດກ້ານີ້ກໍຄືຊິແລ້ວພຸ້ນແລ້ວ ອັນນີ້ພີ່ນ້ອງເອີຍເນາະ. ໝຸ່ງງາມກໍງາມ ໝຸ່ງຍັງບໍ່ທົ່ວບໍ່ເຖິງກໍຫຼາຍເນາະ. ບໍ່ວ່າເຂົ້າບໍ່ວ່າຫຍັງຄືກັນ ຄົນກໍຄືກັນ ຄົນກໍຜູ້ງາມກໍງາມ ຜູ້ຂີ້ຮ້າຍກໍຫຼາຍ ພີ່ນ້ອງເອີຍເນາະ. ຜູ້ໝຸ່ງ ຜູ້ເພິ່ນບ່ອງເພິ່ນງາມກໍໄດ້ ນີ້ ກວາງກົວຢູ່ທາງນີ້ເນາະ. ໂອ້ ຄັກນີ້ພີ່ນ້ອງເອີຍ ນີ້ ແບປຶກຊູເປິງເຊິງເນາະ ກຳລັງງາມທາງນີ້. ຄັກແລ້ວແບບນີ້. ໂອ້ໂທ້ ໝຸ່ງເພິ່ນຫຍ້າກໍພໍແລ້ວພີ່ນ້ອງເອີຍ ຫຍ້າກໍໄດ້ ຫຍ້າກໍພໍຫຍ້າເນາະ. ເອີຍ ບາດນີ້ກໍ ໂອ້ ເບິ່ງຄືນ້ອຍ ມັນບໍ່ໄດ້ນ້ອຍໄດ໋ນີ້ພີ່ນ້ອງເອີຍເນາະ. ເພື່ອດຳເບິດນີ້ ໂອ້ໂທ້ ບໍ່ແມ່ນມັນນ້ອຍອັນນີ້ພີ່ນ້ອງເອີຍ. ໂອ້ໂທ້ ໂທ້. ຫອບ ໄດ້ຢູ່ບໍ່ເນາະ ຈັກສອງສອບໄຮ່ນີ້ພີ່ນ້ອງເອີຍ. ໄຮ່ນີ້ກະບັກໃຫຍ່ ແຕ່ວ່າເບິ່ງກົກເຂົ້າກົກນ້ຳແລ້ວນີ້ ປະມານໄດ້ຢູ່ສອງສອບ ອັນນີ້ພີ່ນ້ອງເອີຍເນາະ. ຮອດຢູ່ບໍ່ ສີ່ສອບຫ້າສອບເນາະ ເບິດນີ້ ພໍໄດ້ກິນຢູ່ບໍ່ພີ່ນ້ອງເອີຍເນາະ ພໍບໍ່ໄດ້ຊື້ເພິ່ນ ວ່າຊັ້ນຊະເນາະ. ກະເອົາ ໄດ້ສ່ຳໃດກະເອົາໄດ໋ພີ່ນ້ອງເອີຍ ບ້ານເຮົາ ບ້ານເຮົາກະສ່ຳນີ້ແຫຼະເນາະ ບໍ່ມີອີ່ຫຍັງມາກມາຍ ໄດ້ສ່ຳໃດກະສ່ຳນັ້ນແຫຼະພີ່ນ້ອງເອີຍ. ໂອ້ຍ ອຶບ ອ້າໂທ້ ທຸລັກທຸເລຂະໜາດມື້ນີ້ພີ່ນ້ອງເອີຍເນາະ ຫົວສັກຂະໝຳລົງພື້ນພຸ້ນ. ໂອ້ຍ ຫຼາຍຄູ່ຫຼາຍຄົນເພິ່ນກໍວ່າ ອ້າໂທ້ ວ່າຊັ້ນພີ່ນ້ອງ ນາຫຼາຍຄັກວ່າຊັ້ນນີ້ ພີ່ຊັ້ນວ່າເນາະ. ອຶບ ຫຼາຍຢູ່ ຍັງບໍ່ໄດ້ທັນໄດ້ປັນກັນພີ່ນ້ອງເອີຍເນາະ. ອັນນີ້ກໍທາງແມ່ເພິ່ນ ຮູ້ສຶກວ່າແມ່ເພິ່ນຊິປັນໃຫ້ທາງນີ້ ກໍເລີຍແປແປງເອົາເນາະ. ກະຈັກຊິໄດ້ສ່ຳໃດແຫຼະພີ່ນ້ອງເອີຍເນາະ ກະລອງເບິ່ງ. ເອົາ ສ້ອມເບິ່ງກ່ອນບາດນີ້. ອ້າໂທ້ ແລ້ວບໍ່ແລ້ວເພິ່ນວ່າເນາະ. ອຶບ ລົມພີ່ນ້ອງເອີຍ ນີ້ ມຸງມັນຫ່າງກະງາມເນາະ. ໃຫ້ແມ່ນ້ອງເຊີເພິ່ນລົກກ້າໃຫ້ພີ່ນ້ອງເອີຍເນາະ. ລົກກ້າໃຫ້ ແລ້ວກໍມາສ້ອມມາແຊມໃຫ້ພີ່ນ້ອງເອີຍເນາະ. ກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຜູ້ສູ່ຄົນ. ມາເດີພີ່ນ້ອງເດີ ມາເນາະ ມາດຳນາ ພີ່ນ້ອງເນາະ ຊາວນາເນາະ ພີ່ນ້ອງ ກະລ້ຽງເຮັດນາວ່າຊັ້ນຊະ. ຕົ້ນທຶນຊີວິດເຮົາ ເພິ່ນປູກຝັງມາແນວນີ້ພີ່ນ້ອງເນາະ ເປັນຮີດຄອງປະເພນີກໍບໍ່ແມ່ນພີ່ນ້ອງເນາະ. ເຮັດນານີ້ຕັ້ງແຕ່ໃດມາແລ້ວເນາະ ກະເປັນສືບທອດລຸ້ນສູ່ລຸ້ນວ່າຊັ້ນຊະພີ່ນ້ອງເອີຍເນາະ. ມີນາກໍຕ້ອງມີເຂົ້າພີ່ນ້ອງເອີຍ ເຮົາກໍບໍ່ໄດ້ຊື້ເຂົ້າເນາະ ເຮົາມີນາເຮັດວ່າຊັ້ນຊະພີ່ນ້ອງເອີຍ. ກໍຫຼາຍຄູ່ຫຼາຍຄົນເພິ່ນວ່າ ໂອ້ຍ ມີນານີ້ອິດສາເດ້ວ່າຊັ້ນພີ່ນ້ອງເອີຍເນາະ. ເພິ່ນຢູ່ທາງຝັ່ງຕ່າງປະເທດ ອິດສາຄົນມີໄຮ່ມີນາເດ້ວ່າຊັ້ນ ບໍ່ຕ້ອງຊື້ເຂົ້າເຊົ່າຫ້ອງນອນວ່າຊັ້ນພີ່ນ້ອງເອີຍເນາະ. ມີຫຍັງກໍປູກຝັງກັນກິນ ກະດີຢ່າງກະເສຍຢ່າງພີ່ນ້ອງເອີຍເນາະ. ທຸກໆສິ່ງໃນໂລກນີ້ມີຂໍ້ດີແລະຂໍ້ເສຍກັນທັງນັ້ນ. ຂໍ້ເສຍຄືເມື່ອຍເນາະ ເມື່ອຍເຮັດນີ້ແຫຼະເນາະ ໜ້າດຳກຳໝອງ ກອງກົ້ນກົ້ນມັດ. ຂໍ້ດີກໍຄືມີເຂົ້າກິນ ບໍ່ໄດ້ຊື້ເນາະ ເປັນພື້ນທີ່ດິນຂອງພວກເຮົາເອງ ບໍ່ໄດ້ຕ້ອງເຊົ່າຜູ້ໃດວ່າຊັ້ນຊະ. ກະວ່າບໍ່ເຊົ່າກະເຊົ່າຄືກັນພີ່ນ້ອງເອີຍ ເຊົ່າຢູ່ເນາະ. ກະປີໜຶ່ງເທື່ອໜຶ່ງພີ່ນ້ອງເອີຍເນາະ ປີໜຶ່ງເທື່ອໜຶ່ງ ເພາະວ່າເສຍຕາດິນນາເນາະ ເສຍຄ່າໃບຕາດິນວ່າຊັ້ນຊະພີ່ນ້ອງເອີຍ. ພາສີມີຄືກັນ ແຕ່ວ່າບໍ່ແພງເນາະ ປີໜຶ່ງກໍປະມານເບິດໄຮ່ເບິດນາ ວ່າຊັ້ນນີ້ກໍປະມານແສນ ແສນໜຶ່ງ ສອງແສນນີ້ແຫຼະພີ່ນ້ອງເນາະ ປະມານ 200-300 ບາດຕໍ່ປີວ່າຊັ້ນຊະ. ກໍໄດ້ເສຍພາສີຢູ່ໃດ໋ພີ່ນ້ອງເດີເນາະ. ກະເວົ້າງ່າຍໆ ເຮົາ ມັນບໍ່ແມ່ນພື້ນແຜ່ນດິນເຮົາວ່າຊັ້ນຊະພີ່ນ້ອງເອີຍເນາະ ເປັນພື້ນແຜ່ນດິນຂອງຜູ້ແຫຼະ ຜູ້ເພິ່ນປົກຄອງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ທາງນາຍົກເນາະ ທາງເຈົ້າປະເທດພຸ້ນແຫຼະວ່າຊັ້ນຊະເນາະ. ເຮົາກໍຕ້ອງເສຍພາສີໃຫ້ເພິ່ນ ເພື່ອພັດທະນາບ້ານເມືອງວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ກະມາ ມາດຳນາບາດນີ້ພີ່ນ້ອງເອີຍ. ປໍ ເບິດມັດນີ້ມັນກໍຄ່ຳແລ້ວອັນນີ້ພີ່ນ້ອງເອີຍເນາະ. ແມ່ນ້ອງເຊີເຮັດມັດໃຫຍ່ອີ່ຫຼີເນາະ 10 ກວ່າມັດພີ່ນ້ອງເອີຍ ທາງແມ່ນ້ອງເຊີເພິ່ນວ່າ. ແຕ່ວ່າ ໂອ້ຍ ເນາະ ເບິດ 10 ມັດນີ້ ປາໂທ້ ໜັກໜ່ວງທະລວງໃນ. ໃສ ຊິເປັນຕາຢູ່ບໍ່ບາດນີ້? ຄືອ່ອນແທ້ບາດນີ້ພີ່ນ້ອງເອີຍ ກ້າລາວເນາະ ກ້າງາມ ງາມອວບ. ທຳໄວຢູ່ເດ້ພີ່ນ້ອງເອີຍ ຈັນດຳນາເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ດຳນາເປັນຫຍັງຄືກອງກົ້ນວ່າຊັ້ນ ພີ່ນ້ອງເອີຍ. ຫ້ວຍ ເນາະ ດຳບໍ່ກອງກົ້ນນີ້ ຈັກຄວາມວ່າແລ້ວຂ້ອຍ. ອຶບ ໂອ້ ໃນຮອບຫຼາຍປີເຕີບແລ້ວເດ້ນີ້ ພີ່ນ້ອງເອີຍ ບໍ່ໄດ້ດຳນານີ້ເນາະ. ມາດຳຊ່ອຍກັນນີ້ເດີ ພີ່ນ້ອງເອີຍເນາະ ພໍໄດ້ມາຫຼິ້ນມາແອ່ນ ມາດຳເອົາເຂົ້າກໍໄດ້ ປັນກັນເນາະ ໄດ້ຢູ່ດອກ. ທາງແມ່ຕຸ້ຍເພິ່ນບໍ່ຂີ້ຖີ່ດອກ ພີ່ນ້ອງເອີຍເນາະ ຄະແນນມາດຳຊ່ອຍ. ເຮີ້ຍ ພໍ່ຈັນເລີ່ມດຳນານີ້ ຕັ້ງແຕ່ອາຍຸປະມານ 5 ປີ 6 ປີພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າໃຫຍ່ມາສ່ຳໃດສ່ຳໜຶ່ງນີ້ ວ່າຈັນກະເຮັດນາຊ່ອຍພໍ່ເລີຍເນາະ ແບບວ່າ ແບບພໍ່ແມ່ເພິ່ນບໍ່ມີຄົນເຮັດຊ່ອຍນະ ເຮັດສອງຄົນ ແຕ່ວ່າຈັນກະເປັນລູກຄົນໃຫຍ່ແດ່ ພີ່ນ້ອງເອີຍ ມີນ້ອງສອງຄົນ ແລ້ວກະຫຼັງສູ່ຟ້າໜ້າສູ່ດິນຊ່ອຍທາງແມ່ຕະຫຼອດມາເນາະ ກະສູ້ທົນຕັ້ງແຕ່ນ້ອຍ ພີ່ນ້ອງເອີຍເນາະ. ນີ້ບໍ່ໄດ້ຕັ້ງວ່າຍ້ອງຕົວເອງເດ້ ພີ່ນ້ອງເອີຍເນາະ ວ່າຈັນນີ້ກະຖືວ່າໜັກວຽກກວ່າໝູ່ໃນບັນດາໝູ່ວ່າຊັ້ນຊະ. ໝູ່ນີ້ຍັງວ່າວຽກງ່າຍຢູ່ ວຽກເບົາເນາະ ລ້ຽງງົວລ້ຽງຄວາຍ ໝູ່ ອັນນີ້ວ່າຈັນ ໂອ້ ບໍ່ໄດ້ ພີ່ນ້ອງເອີຍເນາະ. ພໍຂຶ້ນກະຂຶ້ນນຳ ກະບໍ່ຕ້ອງໃຫ້ໃຜຕົວະນະ ດຳໄຮ່ດຳນານີ້ ພີ່ນ້ອງເອີຍ. ຫຼັກການເຮັດໄຮ່ເຮັດນານີ້ ບໍ່ຕ້ອງມາຕົວະວ່າຈັນກໍໄດ້ເນາະ ຜ່ານເບິດລະ. ຮຽບຮ້ອຍ ມາກະລັກສະນະຮູບຮ່າງໜ້າຕາກະຊິປະມານນີ້ເນາະ ແຊມ ແຊມ ພີ່ນ້ອງເອີຍ ເປັນຈັ່ງໃດ? ໂທ້ ໂອເຄຢູ່ບໍ່? ແຊມເພິ່ນ ໂທ້ ເພື່ອຊິແຊມເບິດນີ້ ພີ່ນ້ອງເອີຍ ບໍ່ແມ່ນງ່າຍເນາະ. ມັນສ່ຳດຳໄມ້ເບິດໄດ້ນີ້ເນາະ. ເຮັດຈັ່ງໃດລະບາດນີ້? ລຳແລ້ວບໍ່ແລ້ວເພິ່ນວ່າເນາະ. ຫົວກົ້ນກົ້ນມັນເມື່ອກີ້ນີ້ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ ພະລາດເຕີພະລາດເຕີນ. ກະນີ້ແຫຼະຊິເປັນມູນຂອງນ້ອງເຊີເພິ່ນມາແຫຼະ ພີ່ນ້ອງເອີຍເນາະ. ກະແບ່ງຈາກນ້ອງຈາກນຸ່ງມາແລ້ວກະອອກມາປະມານນີ້ແຫຼະ ພີ່ນ້ອງ. ກະເປັນສ່ວນຂອງບ່າວຈັນເນາະ ກະແປງເອົາ ພີ່ນ້ອງເອີຍ ເພິ່ນແບ່ງໃຫ້ແລ້ວກະຢາກໃຫ້ມັນສວຍມັນງາມ ກະເຮັດເອົາຊັ້ນຊະ. ປີນີ້ເຫັນບັນຍາກາດແບບນີ້ແດ່ ພີ່ນ້ອງ ເພາະວ່າພໍ່ເພິ່ນບໍ່ຢູ່ເນາະ ພໍ່ເພິ່ນໄປຮຽນຢູ່ ພີ່ນ້ອງເອີຍ. ກະເຮັດນີ້ໄດ້ເນາະ ກະກຳໃຫ້ກຳມັນວ່າຊັ້ນຊະ. ທາງເຮົາກະບອກເພິ່ນຢູ່ ແຕ່ເກົ່າກະໄດ້ ເພິ່ນກະຈັກຊິວ່າແນວໃດ ບໍ່ເວົ້າເພິ່ນຫຼາຍດອກ ພີ່ນ້ອງເອີຍ ອັນຖືເປັນເວນເປັນກຳເພິ່ນ. ໂອ້ ຫຍ້າໄດ໋ນີ້ ພີ່ນ້ອງ ບໍ່ແມ່ນເຂົ້າໄດ໋ນີ້ເນາະ ຫຍ້າກັບເຂົ້າສ່ຳກັນ. ພໍໂທ້ ກໍຊິເບິດ 15 ມັດ ພໍແລ້ວ ພີ່ນ້ອງເອີຍ. ຫຍ້າອັນ ເພິ່ນເອີ້ນຫຍ້າອີ່ຫຍັງ ພີ່ນ້ອງ ວ່າຊິໃຫ້ຄົນ ຈ້າງຄົນມາສີດຫຍ້າຢູ່ ແຕ່ວ່າບໍ່ກ້າສີດເອງເນາະ ເພາະວ່າມັນອັນຕະລາຍ. ໂອ້ ໂອ້ ບໍ່ໄດ້ລຳແຕ່ດົນນີ້ເມື່ອຍເດ້ພີ່ນ້ອງເອີຍເນາະ ເມື່ອຍ ບໍ່ຄືຄົນເຮັດຄູ່ມື້ເດ້ ຄົນເຮັດຄູ່ມື້ນີ້ມັນຊິນ. ດຳນາຢູ່ຝັ່ງໄທເພິ່ນດຳແບບຊີ້ຢູ່ບໍ່ພີ່ນ້ອງເອີຍເນາະ? ເຕັກນິກການດຳແຕ່ລະຄູ່ແຕ່ລະຄົນນີ້ບໍ່ຄືກັນນະ. ທາງສ່ວນບ້ານຂອງບ່າວຈັນສ່ວນຫຼາຍນີ້ດຳແບບນີ້ເນາະ. ແຕ່ຝັ່ງໄທເພິ່ນອາດຊິ ຄືເຫັນໃນຄລິບໃນຫຍັງເພິ່ນດຳນີ້ບໍ່ແບບນີ້ເດ້ພີ່ນ້ອງເອີຍ ເພິ່ນເຮັດແບບນີ້ເນາະ ເພິ່ນບໍ່ໄດ້ອຸ້ມກ້າແບບນີ້ນະ ເພິ່ນຈະເອົາແບບຊີ້ ຊີ້ນະພີ່ນ້ອງເອີຍ ເພິ່ນຈະປັກລົງແບບນີ້ ຄວາມຖະໜັດຂອງເພິ່ນ ແຕ່ວ່າບ່າວຈັນບໍ່ໄດ້ແບບນີ້ພີ່ນ້ອງເອີຍເນາະ ຊ້າກວ່າເກົ່າ. ເອົາແບບນີ້ແລ້ວກັນ ແບບນີ້ຖະໜັດ ດຳຕັ້ງແຕ່ນ້ອຍພີ່ນ້ອງເນາະ. ເມື່ອຍເດີພີ່ນ້ອງເອີຍ ຖ້າຜູ້ໃດຢາກຄິດເຮັດໄຮ່ເຮັດນານີ້ ຖ້າໃຈບໍ່ມັກ ຖ້າໃຈບໍ່ສູ້ອີ່ຫຼີນີ້ ເຮັດບໍ່ໄດ້ເດ້ເນາະ. ຕ້ອງແບບວ່າ ຄືບ່າວຈັນນີ້ກໍບໍ່ໄດ້ມັກພີ່ນ້ອງເອີຍ ແຕ່ວ່າມັນຈຳເປັນເນາະ ມັນເປັນວຽກທີ່ແບບຂະໝັ້ງນະພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນເພິ່ນວ່າຂະໝັ້ງຄືຫຍັງເນາະ ຂະໝັ້ງກໍຄ້າຍແບບວ່າມັນບໍ່ມີຜູ້ເຮັດເນາະ ມັນບໍ່ມີຜູ້ເຮັດ ແລ້ວເຮົາກໍຈຳເປັນຕ້ອງໄດ້ເຮັດນະພີ່ນ້ອງເອີຍ. ນັ້ນແຫຼະເພິ່ນເອີ້ນຂະໝັ້ງ ຂະໝັ້ງທາງໜີບ. ບໍ່ເອົາຖີ່ດອກພີ່ນ້ອງເອີຍເນາະ ມັນຈັ່ງກໍໃຫຍ່ ຖີ່ຫຼາຍກໍບໍ່ໃຫຍ່. ໂອ້ຍເນາະ ຂໍຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ຊື່ນຊອບ ແລະ ເບິ່ງຄລິບບ່າວຈັນຈົນຈົບເນາະ. ກະຊີ້ແຫຼະພີ່ນ້ອງ ດຳນາເຄີຍເຫັນຢູ່ບໍ່ເນາະ? ຖ້າຜູ້ໃດຍັງບໍ່ເຄີຍເຫັນກະຊິປະມານນີ້ແຫຼະ. ມັນມີຜູ້ດຳໄວກວ່າບ່າວຈັນອີກເດ້ພີ່ນ້ອງເອີຍ. ສ່ຳນີ້ນີ້ທຳມະດາ. ເອົາ ທຸກສິ່ງທຸກຢ່າງມັນກໍຍ່ອມມີການສ້ອມແຊມເບິດພີ່ນ້ອງເນາະ. ວ່າຊິ ຊີວິດເຮົາຄືກັນເນາະ ມັນບໍ່ດີບໍ່ງາມ ເຮົາກໍຕ້ອງແປງເອົາ ບໍ່ມີຫຍັງທີ່ສົມບູນແບບມາແຕ່ເກີດວ່າຊັ້ນຊະພີ່ນ້ອງເອີຍເນາະ ເຮັດເອົາເບິດ. ໂອ້ ຫຍ້າຜະລຶກເດ້ ຫຍ້ານີ້ພີ່ນ້ອງເອີຍເນາະ. ຫຍ້າຫຼາຍ ມັນບໍ່ແມ່ນເຂົ້າເດ້ນີ້ພີ່ນ້ອງ ຫຍ້າ. ຫຼາຍຜູ້ຫຼາຍຄົນຍ້ອງວ່າ ໂອ້ຍ ເຂົ້າງາມແທ້ເນາະ ວ່າຊັ້ນເດ້. ມັນບໍ່ແມ່ນເຂົ້າພີ່ນ້ອງ ນີ້ຫຍ້າທັງນັ້ນເລີຍ. ເຂົ້າສ່ວນໜຶ່ງເນາະ ຫຍ້າ ເຂົ້າສ່ວນໜ້ອຍ. ເຮັດຈັ່ງໃດ? ໃສ່ຫຍ້າໃສ່ຢາຂ້າບັດຢ້ານ. ດົກກະຢ້ານລົງ ມັນກົກຫຍ້າອອກ ກົກເຂົ້າອອກ. ຫຍ້າແບບນີ້ມັນຊິຕາຍຢູ່ບໍ່ເນາະ ພີ່ນ້ອງເນາະ? ຖາມ FC ເພິ່ນກ່ອນ ເພິ່ນເຄີຍສີດຢາຂ້າຫຍ້ານີ້ ຕາຍບໍ່ຫຍ້າແບບນີ້ພີ່ນ້ອງເນາະ? ສ່ວນຫຼາຍຫຍ້າແບບນີ້ນີ້ ມັນໃຫຍ່ເດ້ ມັນຊິຕາຍຢູ່ບໍ່? ຫຍ້າ ເຂົາເອີ້ນຫຍ້າອີ່ຫຍັງ ຝັ່ງໄທເອີ້ນ. ໂອ້ ງາມເນາະ. ໂທ້ ເມື່ອຍ ຫາກະເບິດມັດດຽວກະເມື່ອຍພີ່ນ້ອງ. ໂອ້ຍເນາະ ຍັງຫຼາຍ. ມັນມືດແດ່ເດີພີ່ນ້ອງເດີເນາະ ບັນຍາກາດຢາກຄ່ຳແລ້ວ 5-6 ໂມງແລ້ວ. ເອົາ ຂໍສ້ອມແຊມຈັກໜ່ອຍເນາະ ດຽວຊິຕັດພາບມາໃຫ້ພີ່ນ້ອງເບິ່ງເນາະ ວ່າເມື່ອແລ້ວແລ້ວຊິເປັນຈັ່ງໃດເນາະ. ກະຂອບອົກຂອບໃຈຫຼາຍໆ. ພັກກ່ອນພີ່ນ້ອງເອີຍ. ຮະ ເນາະ ເສັດສິ້ນໄປງານໜຶ່ງ ລົງມາໄຮ່ນີ້ຕໍ່ບາດນີ້ພີ່ນ້ອງເອີຍ. ອໍ ໂທ້ ແມ່ນງ່າຍໄດ໋ ໄດ້ກິນເຂົ້າກັບພີ່ນ້ອງເອີຍເນາະ. ກິນເຂົ້າເບິດຕິບນີ້ເດີພີ່ນ້ອງເດີ. ເຮັດນີ້ຊ່ອງລຳບາກ. ໂອ້ ຍຸງບາດ ເຂົ້າມາຍຸງ ຍຸງກໍຫຼາຍ. ອຶບ ສັ່ນ. ຊ່ວງຕອນຫວ່ານນະ ມັນອັນນັ້ນ ນ້ຳຂັງ ກໍເລີຍເຮັດໃຫ້ມັນບໍ່ອອກພີ່ນ້ອງເອີຍເນາະ. ເຮົາກໍມາສ້ອມມາແຊມເອົາ. ໂອ້ ເມື່ອຍ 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 ເມື່ອຍ. ບໍ່ຕ້ອງຢາກໄດ້ດອກພີ່ນ້ອງເອີຍ ນາຫຼາຍເນາະ ນາຫຼາຍກໍເມື່ອຍ. ວົນຈົ່ມໃຫ້ພໍ່ແມ່ພີ່ນ້ອງເພິ່ນຟັງແດ່ພີ່ນ້ອງເອີຍ. ເຮັດໄປນຳ ຈົ່ມໄປນຳເນາະ. ຈັນກໍໄດ້. ເອົາ ເອົາ ໂທ້ ຫາກບໍ່ຄ່ອຍມີກະປູເດ້ພີ່ນ້ອງເອີຍ. ກະປູນີ້ຈະຫຼັບລະ ເບິດໄປນຳລົດນຳລາງເລີຍ. ຕັ້ງແຕ່ມີລົດໄຖຢຽບນີ້ ກະປູສູນຫາຍຫຼາຍເນາະ. ຫາຊິແລ່ນນຳຕາມຄັນໄຮ່ຄັນນາກໍຍາກ. ບໍ່ຕ້ອງຢ້ານວ່າມັນຊິກັດກົກເຂົ້າກົກ ບໍ່ຄ່ອຍມີ. ຍາກແລ້ວກະປູນີ້ພີ່ນ້ອງເອີຍ. ອຶບ ອຶບ ຫ່າງໄດ້ ຫ່າງເລັກ ຫ່າງເລັກກໍທີ່ໄດ້ເຂົ້າ. ເພື່ອຊິເບິດນີ້ພີ່ນ້ອງເອີຍ ຄ່ຳແລ້ວ. ເອົາເນາະ ກະຖ່າຍທຳວົນຄວາມລຳບາກໃຫ້ພີ່ນ້ອງເບິ່ງຊົມພໍສ່ຳນີ້ກ່ອນພີ່ນ້ອງເອີຍ ມື້ນີ້ເນາະ. ກະຂອບມຸກຂອບໃຈຫຼາຍໆ ທີ່ຕິດຕາມ ແລະ ຮັບຊົມເດີພີ່ນ້ອງເດີ. ກະຕິດຕາມເບິ່ງເຂົ້າໃນນາຂອງບ່າວຈັນນຳກັນ ວ່າຊິໄດ້ກ່ຽວບໍ່ເນາະ ຊິອອກໝາກອອກຜົນໄດ້ສ່ຳໃດ ງົດງາມສ່ຳໃດ ລຸ້ນກັນພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ໄຮ່ເນາະ ນາບ່າວຈັນສີ່ໄຮ່ ຊິໄດ້ຈັກສອບເນາະ ກະຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ຖ້າບໍ່ມີອີ່ຫຍັງກັດກ່ອນ ຖ້າບໍ່ມີອີ່ຫຍັງຄາດເຄື່ອນ ກະຄືຊິໄດ້ຢູ່ປະມານ 10 ສອບພີ່ນ້ອງເອີຍ ບ່າວຈັນຕັ້ງໄວ້ເນາະ ກະພໍບໍ່ໄດ້ຊື້ເພິ່ນ. ເອົາ ລອງເບິ່ງ ລອງເບິ່ງພີ່ນ້ອງເອີຍ. ແຕ່ເກົ່າທາງຕູ້ພໍ່ເພິ່ນເຮັດນີ້ປະມານ 30 ກະສອບເນາະ ແຖວນີ້ ແຕ່ວ່າບ່າວຈັນເຮັດລຸ້ນເບິ່ງວ່າຊິໄດ້ຈັກສອບພີ່ນ້ອງເອີຍ. ໂທ້ ຊິບໍ່ໄດ້ບໍ່ ໄຮ່ລະສອງກະສອບເນາະ ສອງ ສີ່ ຫົກ ແປດ 10 ພໍດີ 10 ສອບ ໄລ່ເບິ່ງພີ່ນ້ອງເອີຍ. ກວ່າຢູ່ມ້າງເນາະພີ່ນ້ອງເນາະ ບໍ່ແມ່ນນ້ອຍໆໄດ໋ພີ່ນ້ອງເອີຍ. ເຂົ້າປູກເນາະ ເຂົ້າປູກສອງກະສອບໃຫຍ່ ຫວາຍ ຢ່າງບໍ່ໄດ້ກໍໄດ້ ບໍ່ໄດ້ບໍ່ 20 ເນາະພີ່ນ້ອງເນາະ. ເອົາ ຕິດຕາມເບິ່ງ ຕິດຕາມເບິ່ງເດີພີ່ນ້ອງເດີ ນາບ່າວຈັນຊິສົດຊິງາມສ່ຳໃດ. ເອົາ ພີ່ນ້ອງ ຝາກພໍ່ແມ່ພີ່ນ້ອງຄືເກົ່າ ມື້ນີ້ໄປແລ້ວ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ. ໂອ້ຍ ເມື່ອຍພີ່ນ້ອງເອີຍ ລະແກ່ເລີ ເນາະ ໄປ.